ນີ້ໆໆ ພີ່ນ້ອງ ມາເບິ່ງການທຳງານຂອງຂ້ອຍ ຈົນຊິບໍ່ມີເວລາພັກຜ່ອນ ພີ່ນ້ອງເອີຍ. ຫຼັງຈາກມາແຕ່ຂັບລົດຂັບລາງ ແລ້ວກະມາເຮັດກັບຄອມ ພີ່ນ້ອງເນາະ, ມາເຮັດກັບປິ່ນຮູບປິ່ນຮອຍ. ໂອ້ຍ ປິ່ນຮູບແລ້ວກະ ມາເບິ່ງນີ້ ບ່ອນຂ້ອຍເຮັດວຽກຂ້ອຍນີ້ ຈົນເຮັດບ່ອນນອນ ພີ່ນ້ອງ. ປາໂທ້ ປານນັ້ນຍັງບໍ່ຮັ່ງບໍ່ມີ ພີ່ນ້ອງ, ເຮັດຊ່ຳນີ້ຍັງບໍ່ຮັ່ງບໍ່ມີ. ຕື່ນເຊົ້າມາກະສີເຂົ້າ ນອນຢູ່ກັບໂຮງສີ. ດີຢູ່ກັບບ່ອນນອນ ພີ່ນ້ອງ. ມາເບິ່ງບ່ອນນອນກ່ອນເດີ ພີ່ນ້ອງເດີ, ຢ່າຫົວຂວັນເດີ ບ່ອນນອນກ່ອນເດີ ພີ່ນ້ອງ. ເອົ້າ ເຮົາກໍບຸກກັບວຽກກັບງານຫຼາຍເມື່ອຍ ພີ່ນ້ອງ. ເອົ້າ ມາເດີພີ່ນ້ອງເດີ, ໃຜຢາກເຮັດບັດເຮັດເບີກໍມາທາງພໍ່ໃຫຍ່ສ້າງ ພໍ່ໃຫຍ່ບັງເດີ. ບໍ່ເປັນຫຍັງພີ່ນ້ອງ, ເມື່ອຍກໍສູ້ອົດທົນເນາະພີ່ນ້ອງເນາະ. ຫຼືວ່າຈະໄປໄທມາລາວກໍມາທາງພໍ່ໃຫຍ່ສ້າງ ພໍ່ໃຫຍ່ບັງເນາະ, ເຮົາຍິນດີຮັບເຮັດພາສະປອດໃຫ້ເດີ. ເບິ່ງນີ້ ເອກະສານຢູ່ກັບບ່ອນນອນເລີຍພີ່ນ້ອງເນາະ. ໃຜສົນໃຈກໍທັກທາຍກັນມາໄດ້ພີ່ນ້ອງ. ນີ້ພີ່ນ້ອງ ມາເບິ່ງ ມາເບິ່ງ ນີ້ເດີພີ່ນ້ອງ, ໃຜສົນໃຈຢາກເຮັດບັດເຮັດເບີ ເຮັດສຳມະໂນຄົວ ເຮັດອີ່ຫຍັງກໍໄດ້ເນາະພີ່ນ້ອງ, ຫຼືວ່າສົ່ງຄົນໄປໄທມາລາວກໍມາທາງພໍ່ໃຫຍ່ສ້າງ ພໍ່ໃຫຍ່ບັງເດີ. ບໍ່ມີເວລາເຮັດ ບໍ່ມີເວລານອນພີ່ນ້ອງ, ມາກໍມາພັກຜ່ອນ ກໍມານີ້ກໍມາບຸກກັບເອກະສານ ບຸກກັບອັນນີ້ເນາະ, ເຮັດຮູບເຮັດຮອຍເບິ່ງ. ຝາກແດ່ເດີພີ່ນ້ອງເດີ, ໃຜຢາກເຮັດບັດເຮັດເບີ ໃຜຢາກໄປໄທມາລາວກໍມາທາງພໍ່ໃຫຍ່ສ້າງ ພໍ່ໃຫຍ່ບັງເນາະ, ແລ້ວເກັບໃນລາຄາ 1000 ບາດ. ເຮັດພາສະປອດກໍລາຄາຖືກໆ ພີ່ນ້ອງ, ຫຼັງໄມເດີພີ່ນ້ອງເດີ. ເຮັດພາສະປອດ ເຮັດສຳມະໂນຄົວກໍຫຼັງໄມພີ່ນ້ອງ. ນີ້ເບິ່ງ ບຸກກັບບ່ອນນອນກັບບ່ອນທຳງານເລີຍພີ່ນ້ອງ, ບ່ອນນອນກັບບ່ອນທຳງານຂອງເຮົາ. ຝາກແດ່ເດີພີ່ນ້ອງເດີ, ໃຜຢາກເຮັດບັດເຮັດເບີກໍມາທາງພໍ່ໃຫຍ່ສ້າງ ພໍ່ໃຫຍ່ບັງ ຫຼັງໄມເດີພີ່ນ້ອງ. ດ່ວນ 3 ມື້ກໍໄດ້ເນາະພີ່ນ້ອງ, 5 ມື້ກໍໄດ້. ທຳມະດາກໍປະມານ 3-4 ອາທິດກໍໄດ້ພີ່ນ້ອງ. ຝາກກົດໄລກົດຕິດຕາມແດ່ເດີພີ່ນ້ອງ. ນີ້ຄືບ່ອນນອນຂອງຂ້າພະເຈົ້າເດີພີ່ນ້ອງເດີ, ບໍ່ໄດ້ຫຼູຫຼາຄືພວກເຈົ້າຄິດເດີ ຊິບອກໃຫ້. ນອນໃນນີ້ເຮັດວຽກ.